ບາຍດີທຸກຄົນ ພົບເຈີກັບນ້ອງກິບອີກແລ້ວເນາະ. ມື້ນີ້ນ້ອງກິບກະຊິມາເຮັດວລັອກເມືອບ້ານໜຶ່ງມື້. ແມ່ນ ຍ້ອນວ່າມື້ນີ້ນ້ອງກິບຊິເມືອກັບບ້ານຢູ່ສີສະເກດເນາະ ແລ້ວກະຕອນນີ້ກະເປັນເວລາ 9 ໂມງເຊົ້າໂດຍປະມານ ແລ້ວກະນ້ອງກິບໄດ້ກິນເປັນອາຫານຮອງທ້ອງໄປແລ້ວ ຍ້ອນວ່າບໍ່ກ້າກິນຫຼາຍ ດຽວຊິປວດໜັກ. ແມ່ນ ກະມີເປັນກາເຟໃນຈອກ ກະມີເປັນອັນຂອງກາເຟຂອງມົກໂຄນາເນາະ ແລ້ວກະເປັນເຂົ້າຈີ່ ເຂົ້າຈີ່ຂອງເລືອກແປງ. ແມ່ນ ແລ້ວກະເຮົາໄປຕິດຕາມກັນເລີຍວ່າ ມື້ໜຶ່ງຂອງການເມືອບ້ານຂອງນ້ອງກິບຊິເປັນຈັ່ງໃດ. ໄປກັນເລີຍ. ອັນນີ້ກໍຊິເປັນກະເປົາເດີນທາງທີ່ນ້ອງກິບເອົາໄວ້ໃສ່ເຄື່ອງນຸ່ງ ໃສ່ພວກຝອຍຖູແຂ້ວ ຢາຖູແຂ້ວເນາະ ໃສ່ຜ້າເຊັດໂຕ. ອັນນີ້ກໍຊິເປັນກະເປົານ້ອຍ ໃສ່ສິ່ງຂອງເຄື່ອງໃຊ້. ອັນນີ້ກໍຊິເປັນກະເປົາໃສ່ເງິນ ໃສ່ບັດຕ່າງໆ. ອັນນີ້ກໍຊິເປັນສາຍຊາດໂທລະສັບມືຖື ມີກິບ ແລ້ວກະມີເປັນຢາດົມ ແລ້ວກະເປັນແປ້ງຝຸ່ນ. ອັນນີ້ກໍຊິເປັນຢາຄາອາບອນເນາະ ຍ້ອນວ່າຢ້ານມີອາການປວດທ້ອງ ທ້ອງເສຍ ລະຫວ່າງເດີນທາງກໍສາມາດກິນໄດ້ເລີຍ ກັບນ້ຳບໍລິສຸດ. ອັນນີ້ກໍຊິເປັນໝ່ອງທີ່ນ້ອງກິບມາຖ້າລົດເມເນາະ ກໍຊິເປັນສາຍສະຖານີລົດເມເຊັນທຣັນ ແລ້ວກະມະຫາວິທະຍາໄລຂອນແກ່ນ ລາຄາກະ 20 ບາດເທົ່ານັ້ນເນາະ ໄປ ບຂສ ຫຼືວ່າໄປສະຖານີລົດເມ ໄປເຊັນທຣັນກະ 15 ບາດ. ລົດເພິ່ນກໍກວ້າງຂວາງ ມີຕັ່ງ ມີເກົ້າອີ້ໃຫ້ນັ່ງ ກະສະດວກສະບາຍ ບໍ່ຈຳເປັນທີ່ຊິຕ້ອງຂັບລົດຈັກໄປໃຫ້ມັນຫຍຸ້ງຍາກເນາະ ຕັ້ງຫຼາຍກິໂລແມັດ ຈົນຊິເຖິງ ບຂສ ຫຼືວ່າສະຖານີລົດເມ. ອັນນີ້ກໍຊິຢູ່ບົນຖະໜົນທີ່ໃກ້ຊິເຖິງສະຖານີລົດເມແລ້ວເນາະ. ຮອດແລ້ວເນາະ ນ້ອງກິບກໍຕ້ອງໄປຫາບ່ອນຈຳໜ່າຍຕົ໋ວ ຊຶ່ງລະຫວ່າງທາງນີ້ເຮົາກໍຊິເຫັນຕັ່ງ ເຫັນແປ້ນມ້າໃຫ້ຄົນມານັ່ງຖ້າ. ໝ່ອງນັ້ນກໍຊິເປັນບໍລິສັດສະຫງວນໄຊແອເນາະ ທີ່ນ້ອງກິບໄດ້ທຳການຈອງຕົ໋ວອອນລາຍໄປແລ້ວ. ໂອເຄ ທຸກຄົນ ຕອນນີ້ນ້ອງກິບກໍໄດ້ມາຮັບຕົ໋ວຢູ່ຊ່ອງຮັບຕົ໋ວແລ້ວ ແລ້ວກະອັນນີ້ກໍເປັນຕົ໋ວທັງຂາໄປ ຕອນໄປແລ້ວກໍຕອນກັບເນາະ. ຕອນກັບກໍຊິຂຶ້ນຈາກສີສະເກດມາລົງໜ້າເມືອງຂວາເລີຍ. ອາກາດໃນມື້ນີ້ກໍອຸນຫະພູມບໍ່ສູງຫຼາຍ ອາກາດຄ່ອນຂ້າງທີ່ຊິອາກາດໜາວເນາະ ເປັນອາກາດໜາວ ຟ້າແລ້ງ ແລ້ວກະທ້ອງຟ້າແຈ່ມໃສ ສີຟ້າແຮງໆ. ແລ້ວກະຕອນນີ້ນ້ອງກິບກະໄດ້ມາຫາ ຊອກຫາຂອງກິນ ຊອກຫາອາຫານ ຍ້ອນວ່າຂຶ້ນໄປບົນລົດນີ້ກະຊິບໍ່ມີອີ່ຫຍັງຂາຍເນາະ. ອັນນີ້ກະຊິເຂົ້າເປັນເຊເວັ່ນ. ປົກກະຕິແລ້ວນ້ອງກິບກະຊິກິນເປັນເຂົ້າຈີ່ ເຄື່ອງດື່ມກໍຊິເປັນພວກນ້ຳໝາກໄມ້ ເປັບຊີ ພວກນ້ຳບໍລິສຸດ ແລ້ວກໍເປັນກາເຟ ບາງເທື່ອເນາະ ໂອວັນຕິນ ຊອກໂກລາເຢັນ ອີ່ຫຍັງຈັ່ງຊີ້ເນາະ. ແຕ່ວ່າຍ້ອນວ່າຢ້ານມັນຊິປວດທ້ອງຕອນຂຶ້ນລົດ ນ້ອງກິບກໍເລີຍຊິມາຫາພວກເຂົ້າໜົມ ຂອງຫວານອີ່ຫຍັງກິນຮອງທ້ອງໄປເນາະ ຊິໄດ້ບໍ່ເປັນອາການປວດທ້ອງບົນລົດ. ນ້ອງກິບກໍໄດ້ເລືອກເປັນເຂົ້າໜົມຂົບຄ້ຽວເນາະ ແລ້ວກະເຄື່ອງດື່ມ ນ້ອງກິບຄິດວ່ານ້ອງກິບຊິເລືອກເປັນນ້ຳໝາກໄມ້ ເປັນນ້ຳໝາກກ້ຽງ ແມ່ນ ຂອງມິນິດເມດ ແລ້ວກະເປັນນ້ຳບໍລິສຸດ. ຍ້ອນວ່າການເດີນທາງນີ້ ນ້ຳບໍລິສຸດນີ້ຄ່ອນຂ້າງທີ່ຈະມີຄວາມສຳຄັນ ຍ້ອນວ່າມັນຊິເຮັດໃຫ້ເຮົາບໍ່ຄໍແຫ້ງ ບໍ່ໄອ ບໍ່ເກີດອາການເມົາລົດເນາະ. ຫຼືຄັນບໍ່ເປັນນ້ຳບໍລິສຸດ ນ້ອງກິບກະຊິກິນເປັນນ້ຳຊາ ນ້ຳຊາຂຽວ ເພາະວ່າເທິງລົດກະຊິມີຫ້ອງນ້ຳໃຫ້ບໍລິການຢູ່ ບໍ່ຫຍຸ້ງຍາກໃນເລື່ອງຂອງການຂັບຖ່າຍເນາະ. ການເດີນທາງນີ້ນ້ອງກິບບໍ່ແນະນຳໃນການຊິກິນເປັນອາຫານຫຼັກເນາະ ຍ້ອນວ່າມັນອາດຊິເຮັດໃຫ້ເຮົາປວດໜັກໄດ້. ຕອນນີ້ເນາະທຸກຄົນ ນ້ອງກິບກະໄດ້ມາຫາຫຍັງກິນ ກະເລີຍແວະເຊເວັ່ນ ຊື້ເປັນນ້ຳບໍລິສຸດ ນ້ຳໝາກກ້ຽງເນາະ ແລ້ວກະເປັນເຂົ້າໜົມຂົບຄ້ຽວ. ແມ່ນ ຕອນນີ້ກໍຊິໄປຖ້າ ຖ້າລົດຕໍ່ ເຮົາຄ່ອຍເຈີກັນຕອນຂຶ້ນລົດເດີ. ອັນນີ້ກໍຊິເປັນຕອນລົດອອກແລ້ວເນາະ ກຳລັງອອກເນາະ. ລົດອັນທີ່ນ້ອງກິບໂດຍສານກໍຊິເປັນລົດເມສາຍໜອງຄາຍ ອຸບົນລາຊະທານີ ແຕ່ວ່າກໍຊິຜ່ານຂອນແກ່ນ ແລ້ວກໍສີສະເກດນຳ. ແມ່ນ. ສະບາຍດີທຸກຄົນ ຕອນນີ້ນ້ອງກິບກະເຖິງເຮືອນຢູ່ສີສະເກດເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະຊິມາແຈ້ງ ມາບອກກ່າວສູ່ຄົນວ່າ ເວລາຕໍ່ໄປນີ້ນ້ອງກິບກະຊິບໍ່ສາມາດເຮັດວລັອກເຕັມມື້ໄດ້ ຍ້ອນວ່ານ້ອງກິບຕ້ອງໄປເບິ່ງພໍ່ທີ່ຢູ່ໂຮງໝໍ. ແມ່ນ ກະຢ້ານມັນຊິໄປລົບກວນ ອັນເວລາເຈົ້າໜ້າທີ່ເພິ່ນປະຕິບັດງານເນາະ ເພິ່ນເຮັດວຽກ ແລ້ວກະຊິເປັນມື້ຖັດໄປເດີ ທີ່ນ້ອງກິບຊິເຮັດວລັອກອີກໜຶ່ງມື້ເທົ່ານັ້ນ. ມາຕິດຕາມກັນວ່າມື້ອື່ນນ້ອງກິບຊິເຮັດຫຍັງ ແລ້ວກະມີພາລະກິດອີ່ຫຍັງໃຫ້ນ້ອງກິບເຮັດແດ່ເນາະ. ສະບາຍດີ. ມື້ທີສອງກໍຊິເປັນມື້ທີ່ຄ່ອນຂ້າງເຮັດວຽກຫຼາຍເນາະ. ມື້ນີ້ກໍຊິຕ້ອງມາເບິ່ງແຍງງົວທີ່ໄດ້ເພິ່ງຍ້າຍຄົນລ້ຽງໃໝ່ເນາະ. ອັນນີ້ງົວນ້ອງກິບກໍຊິມີທັງເບິດຫົກໂຕເນາະ, ຕົວຜູ້ໜຶ່ງໂຕ ແລ້ວກໍຕົວເມຍຫ້າໂຕ, ມີສີຂາວ, ສີກາເຟ, ສີນ້ຳຕານເຂັ້ມ, ສີດຳເນາະ. ກະເປັນງົວທີ່ໄດ້ທຳສັນຍາກັບຜູ້ລ້ຽງໃໝ່ ແລ້ວກະມາເປັນວຽກຢູ່ໂຮງການອຳເພີເມືອງສີສະເກດ. ອັນນີ້ກໍຊິເປັນບັນຍາກາດຕອນທີ່ນ້ອງກິບເມືອຈາກໂຮງໝໍແລ້ວເນາະ ແລ້ວກະຊິໄປເຮັດວຽກໃຫ້ພໍ່ຕໍ່ເນາະ. ນີ້ກໍຊິເປັນບໍລິເວນສາລາກາງ ກໍຊິມີດອກໄຟຍາວຕະຫຼອດທາງເລີຍ ປະດັບ. ອັນນີ້ເຖິງ ທ.ກ.ສ. ເຖິງທະນາຄານແລ້ວເນາະ. ນ້ອງກິບກໍຊິມາໃຊ້ເຄື່ອງ ATM ໃນການປັບສະໝຸດບັນຊີເນາະ. ແລ້ວກະນ້ອງກິບກໍໄດ້ທຳການຈອດລົດໃຫຍ່ໄວ້ໝ່ອງໜ້າທະນາຄານເລີຍ ຢູ່ໜ້າທະນາຄານເລີຍເນາະ ຍ້ອນວ່າສະດວກສະບາຍ ແລ້ວກະຄົນບໍ່ຫຼາຍນຳຕອນກາງຄືນ. ອັນນີ້ກໍຊິເປັນພາລະກິດສຸດທ້າຍຂອງມື້ນີ້ແລ້ວ ແລ້ວກໍມື້ນີ້ຊິເປັນມື້ສຸດທ້າຍທີ່ນ້ອງກິບຊິມາເຮັດວລັອກໃຫ້ທຸກຄົນໄດ້ເບິ່ງເນາະ. ເນື່ອງຈາກຕອນກາງວັນນີ້ເຮົາໄດ້ໄປເບິ່ງງົວຂອງພໍ່ທີ່ໄປຝາກເຂົາເຈົ້າລ້ຽງໄວ້ເນາະ ແລ້ວກໍມີເປັນໄປທີ່ທຳການ ໄປໂຮງການອຳເພີ. ແມ່ນ ຍ້ອນວ່າໄປຍື່ນເອກະສານກ່ຽວຂ້ອງກັບພາສີ. ແມ່ນ ແລ້ວກະອັນນີ້ກໍຊິເປັນຊ່ວງເວລາທີ່ນ້ອງກິບເພິ່ງມາແຕ່ໂຮງໝໍ ຈາກເບິ່ງຄຸນພໍ່ເນາະ ແລ້ວກະມາທີ່ທະນາຄານມາປັບຕັງ. ແມ່ນ ແລ້ວກະເຮົາຊິໄປພໍ້ກັນຢູ່ບ້ານອີກເທື່ອໜຶ່ງ ແລ້ວກະປິດຄລິບຂອງມື້ນີ້ເດີ. ສະບາຍດີທຸກຄົນ ກະຈົບໄປແລ້ວເນາະ ສຳລັບວລັອກ Someday ທີ່ສີສະເກດເນາະ ກັບນ້ອງກິບ ທັນຊະນົກ ປະດັບສຸກ. ກະເປັນຈັ່ງໃດແດ່ ມັກບໍ່? ກະເປັນພາລະກິດທີ່ນ້ອງກິບຕ້ອງມາເຮັດແທນພໍ່ເນາະ ຍ້ອນວ່າພໍ່ຕ້ອງເຂົ້າໂຮງໝໍ ເພິ່ນບໍ່ສະບາຍ. ແມ່ນ ກະເປັນການເມືອເຮືອນທີ່ກະທັນຫັນພໍສົມຄວນເລີຍ. ກະຂອບຄຸນຂອບໃຈທຸກຄົນທີ່ຮັບຊົມມາຈົນເຖິງຕອນນີ້ເນາະ. ກະຝາກກົດໄລ ກົດແຊ ແລ້ວກະກົດຕິດຕາມ ກົດ Subscribe ໃຫ້ນ້ອງກິບແດ່ເດີ. ແລ້ວກະໃນເທື່ອໜ້ານ້ອງກິບຊິມີວລັອກອີ່ຫຍັງມາໃຫ້ທຸກຄົນເບິ່ງອີກ ກະຖ້າຕິດຕາມແດ່ເດີ. ສະບາຍດີ ໂຊກດີເດີ.